ຫຼັງຈາກຝົນຕົກພີ່ນ້ອງນີ້ ເປັນຕາຫຼິ້ນຢູ່ເດ້ພີ່ນ້ອງນີ້. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ຕອນນີ້ບ່າວສອນຢູ່ທີ່ໂຕເມືອງທ່າແຂກ ແຂວງຄຳມ່ວນເນາະ, ວ່າຊິເຂົ້າມາເລາະມາທ່ຽວ ມາເກັບພາບບັນຍາກາດໂຕເມືອງທ່າແຂກໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນ. ມາຝົນນຳທາງຊ້ຳບາດນີ້, ຝົນຕົກໃນຮອບຫຼາຍເດືອນ. ຫວ່າງປີໃໝ່ລາວຢູ່ທ່າແຂກກໍບໍ່ໄດ້ຕົກ, ໄປຕົກທາງໜອງບົກເນາະ. ມາມື້ນີ້ວັນທີ 22 ເມສາ ຝົນຫ່າໃຫຍ່ນຳລົງມາພີ່ນ້ອງ, ມີທັງລົມທັງຝົນ ຊຸ່ມເຢັນກັນໄປ. ຕອນນີ້ບ່າວສອນຢູ່ທີ່ບ້ານຕານເນາະ, ບ້ານຂອງບ່າວແປງບ້ານນາ, ມາແວ່ເຊົ່າເຮືອນນຳເພິ່ນເນາະ. ເບິ່ງຫຼັງຄາເຮືອນພີ່ນ້ອງ, ຝົນຕົກ ໃຜຈະລົມບໍ່ແຮງເນາະ. ຢູ່ທາງເມືອງໜອງບົກ ບ້ານໂພນສາວເອ້ ຫຼັງຄາໂຮງຮຽນປະຖົມອອກນະ ຫວ່າງສີ່ຫ້າມື້ກ່ອນເນາະ, ລົມພາຍຸ. ເລີ່ມເຊົາແລ້ວພີ່ນ້ອງ, ເລີ່ມເຊົາແລ້ວ, ຊິໄດ້ອອກໄປເລາະໄປທົ່ວລະບາດນີ້. ຝົນເຊົາແລ້ວ, ຕົກມາດົນເຕີບ ປະມານຊົ່ວໂມງໜຶ່ງເນາະ, ນ້ຳຈົນຫົ່ງແຖວນີ້. ບັນຍາກາດຫຼັງຝົນເຊົາຕົກພີ່ນ້ອງ, ຢູ່ທີ່ບ້ານເລົ້າງົວ ເມືອງທ່າແຂກ. ຫຼັງຈາກທີ່ຝົນບໍ່ໄດ້ຕົກມາຫຼາຍເດືອນ, ປີໃໝ່ລາວກໍບໍ່ຕົກຢູ່ທ່າແຂກ. ວັນນີ້ຝົນນຳລົງມາຢ່າງໜັກເລີຍ. ຫຼັງຈາກຝົນຕົກກໍຊິພາພີ່ນ້ອງເຮົາເລາະທ່ຽວຊົມບັນຍາກາດຊານເມືອງທ່າແຂກ. ເຂດນີ້ເປັນເຂດຊານເມືອງທ່າແຂກ, ເຂດບ້ານຖ້ຳບ້ານຕານພີ່ນ້ອງ. ເພິ່ນກຽມທີ່ຈະເຮັດຖະໜົນໃໝ່ ຊິປູຢາງ. ເພິ່ນຊິເຮັດເປັນທາງເວັ້ນເມືອງພີ່ນ້ອງ, ບໍ່ໃຫ້ລົດບັນທຸກເຂົ້າໃນຕົວເມືອງ, ລົດບັນທຸກມາທ່ຽວທາງນີ້ໝົດ. ພີ່ນ້ອງຊາວບ້ານກໍເລີ່ມມາປຸກເຮືອນປຸກຊານໃສ່ຫຼາຍລະ, ແຕ່ກ່ອນເປັນປ່າເປັນດົງ. ຫຼັງຈາກຝົນຕົກພີ່ນ້ອງນີ້ ນ້ຳລົ້ນທົ່ງນາ ພິລຶກແທ້ນີ້, ເດັກໆພາກັນຫຼິ້ນນ້ຳຝົນ. ໂທ້ ທົ່ງນາບ້ານເລົ້າງົວເນາະ, ເປັນຕາຫຼິ້ນຢູ່ເດ້ພີ່ນ້ອງນີ້, ຫາງົມຫອຍເນາະ, ເດັກນ້ອຍຢ້ານ. ບັນຍາກາດຫຼັງຝົນຕົກພີ່ນ້ອງເອີຍ, ຈັກໜ້ອຍກໍຮອດລະດູເຮັດນາປີເນາະ, ອີກບໍ່ດົນ. ມີວິວພູເຂົາຫີນປູນໄດ໋ພີ່ນ້ອງແຖວນີ້. ອັນນັ້ນຄືບ້ານຖ້ຳເດີພີ່ນ້ອງ, ບ້ານຖ້ຳ ຢູ່ຕິດກັບໜ້າຜາເລີຍ. ວິວງາມຂະໜາດ, ພູເຂົາຫີນປູນທັງໝົດເນາະ. ເລີ່ມມີນ້ຳຖ້ວມຂັງທົ່ງນາແລ້ວພີ່ນ້ອງ, ທົ່ງນາບ້ານຖ້ຳ ເຂດຊານເມືອງທ່າແຂກ, ເຂົ້າໄປໃນຕົວເມືອງປະມານ 3-4 ກິໂລແມັດນີ້ແຫຼະ. ວິວໂຄດງາມເລີຍ. ຍາມເຮັດນານີ້ແຮງງາມພີ່ນ້ອງ. ຝົນຫາກະຕົກເທື່ອທຳອິດ. ເລີ່ມຈາກຊານເມືອງທ່າແຂກໄປຈົນສຸດຊາຍແດນ ຈະມີພູເຂົາຫີນປູນແບບນີ້ໄປຕະຫຼອດທາງ. ບໍ່ວ່າຈະເປັນເມືອງມະຫາໄຊ, ຍົມມະລາດ, ນາກາຍ, ບົວລະພາ, ໄຊບົວທອງ. ເປັນແຂວງ ຫຼືວ່າເປັນຈັງຫວັດໜຶ່ງຂອງລາວທີ່ມີພູເຂົາຫີນປູນຫຼາຍທີ່ສຸດ. ຂະໜາດຍາມແລ້ງຍັງງາມສ່ຳນີ້ພີ່ນ້ອງ, ຍາມເຮັດນາຊິງາມສ່ຳໃດ. ທົ່ງນາກໍກວ້າງຂວາງ. ອັນນີ້ເປັນທ້າຍເດືອນເມສາພີ່ນ້ອງ. ມື້ນີ້ກໍວັນທີ 22 ປີໃໝ່ລາວຫາກະສຳເລັດເສັດສິ້ນໄປ ຫວ່າງບໍ່ເທົ່າໃດມື້ນີ້. ໝົດບຸນປີໃໝ່ລາວ ກໍຕໍ່ໃສ່ບຸນບັ້ງໄຟແລ້ວບາດນີ້ພີ່ນ້ອງ. ແຕ່ລະບ້ານກຳລັງກະກຽມເອົາບຸນບັ້ງໄຟ ເພື່ອຂໍຟ້າຂໍຝົນຈາກພະຍາແຖນ ກ່ອນທີ່ຈະຮອດລະດູເຮັດນາປີ. ເປັນປະເພນີ ເປັນຄວາມເຊື່ອຂອງຄົນລາວເນາະ. ຝົນຕົກເຮັດໃຫ້ອາກາດຊຸ່ມເຢັນພີ່ນ້ອງ. ກ່ອນຝົນຈະຕົກນີ້ ປາດໂທ້ ອາກາດຮ້ອນແທ້ຮ້ອນວ່າ. ທີ່ດິນແຖວນີ້ກໍເລີ່ມມີຄົນມາຕັ້ງເຮືອນຕັ້ງຊານໃສ່ຫຼາຍແລ້ວພີ່ນ້ອງເອີຍ ທີ່ເປັນທົ່ງນາເຂົາເຈົ້າ. ຖະໜົນເສັ້ນນີ້ມາສອດໃສ່ທາງເລກທີ 12. ໂອ້ ເຂົາເຈົ້າປູຄອນກຣີດ. ຕອນນີ້ເຂົາເຈົ້າກຳລັງປັບປຸງຖະໜົນຫົນທາງໃໝ່ເນາະ. ໂອ້ ເພິ່ນປູຄອນກຣີດໄດ໋ພີ່ນ້ອງ. ບ່າວສອນຄິດວ່າເພິ່ນຈະປູຢາງອາສະພານ ບໍ່ແມ່ນເນາະ ປູຄອນກຣີດ. ບໍ່ແນ່ໃຈວ່າຊິປູຮອດໃສນີ້ ແຕ່ຫຼັກໆກໍຊິປູຢາງອາສະພານຫັ້ນລະ. ຫຼືວ່າເພິ່ນຊິປູຄອນກຣີດສະເພາະຊານເມືອງບໍ? ໜ້າຈະແມ່ນ. ໂຄງການປັບປຸງຖະໜົນໝາຍເລກທີ 12 ຈາກຕົວເມືອງທ່າແຂກຫາຊາຍແດນລາວຫວຽດນາມ. ມີການຂະຫຍາຍເສັ້ນທາງ ທີ່ມີການປູຢາງອາສະພານທີ່ໄດ້ມາດຕະຖານ. ສອງຂ້າງທາງນີ້ມີແຕ່ວິວພູເຂົາຫີນປູນທັງນັ້ນພີ່ນ້ອງ ຕັ້ງແຕ່ເມືອງທ່າແຂກຈົນຮອດຊາຍແດນລາວຫວຽດນາມ. ກັບທາງເກົ່າພີ່ນ້ອງ ເຂົ້າຕົວເມືອງທ່າແຂກ. ຂີ້ຝຸ່ນຫຼາຍ ເພິ່ນກຳລັງກໍ່ສ້າງຢູ່ເນາະ. ກຳລັງປູຄອນກຣີດພີ່ນ້ອງ ໜ້າຈະປູແຖວຊານເມືອງນີ້ລະ ຕາມເບິ່ງ. ຄອນກຣີດມັນຈະແໜ້ນໜາກວ່າປູຢາງ. ນີ້ກໍເປັນຄລິບພາບບັນຍາກາດ ບ່າວສອນພາພີ່ນ້ອງເລາະເບິ່ງຊານເມືອງທ່າແຂກ ເລັກໆນ້ອຍໆເນາະພີ່ນ້ອງ. ມາຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີເນາະ. ຄລິບໜ້າພົບກັນໃໝ່ ສະບາຍດີ.